ອອນຊອນນຳພວກເພິ່ນຫຼາຍໝ່ອງເດ້ທຸກຄົນ ຊ່ວງນີ້ນະ ຈັກແມ່ນໝານ ຈັກປາຈົກ ປາເພຍ ປາແຄເນາະ ແຕ່ວ່າສ່ວນຫຼາຍນີ້ປາຈົກຈະຫຼາຍກວ່າເນາະ ປົກກະຕິກໍປາຈົກຫຼາຍກວ່າຢູ່ແລ້ວທຸກຄົນ ດິນດົງເດງດົງເດງຢູ່ທຸກຄົນເນາະ ປາແຄໂຕນີ້ ອອນຊອນທຸກຄົນ ພຸ້ນນະ ປາແຄສົດໆ ປາແຄນີ້ເພິ່ນວ່າມັນນານຕາຍວ່າຊັ້ນເນາະ 4-5 ຊົ່ວໂມງນີ້ກໍບໍ່ຕາຍວ່າຊັ້ນຊະ ເພິ່ນວ່າເນາະ ອັນນີ້ນະ ສາຜູ້ເພິ່ນໄລ່ໝ່ອງບອກຫັ້ນນະ ແລ້ວກໍມາຊັ່ງປາແຕ່ລະໂຕລະໂຕ ມາແວະສາວແປ້ງຕາມເຄີຍທຸກຄົນ ມື້ນີ້ເນາະ ປາເພິ່ນຫຼາຍໆ ລະກຽມຝາກໃຫ້ລູກຄ້າກໍປານນັ້ນພຸ້ນນະ ເຫັນໄໝ ເອົາໃສ່ຖັງອັນນີ້ໄວ້ ໃສ່ເຕັມໆນີ້ ແລ້ວກໍຝາກເລີຍນະ ເພິ່ນວ່າ ອອນຊອນເນາະ ຊ່ວງນີ້ກະຜູ້ໄລ່ໝ່ອງກະໄດ້ເງິນ ຜູ້ຢາກກິນປາກະໄດ້ກິນປາແບບຕາມໃຈຊີ້ນະເນາະ ແລ້ວກະຜູ້ທີ່ຂາຍເຄື່ອງອຸປະກອນໝ່ອງນີ້ກະຈະໄດ້ຄຶກຄື້ນເປັນພິເສດຊ່ວງນີ້ຫັ້ນນະ ດົນໆຫັ້ນມັນກະຈະຂຶ້ນມາເທື່ອໜຶ່ງເນາະ ອັນເຂົາເຈົ້າເອີ້ນວ່າປາຂຶ້ນເດີເນາະ ເຂົາເຈົ້າເອີ້ນປາຂຶ້ນ ຊ່ວງນີ້ກະອ້າວໄດ້ຫຼາຍເດ້ທຸກຄົນເນາະ ອ້າວໄດ້ຫຼາຍ ອັນຄຸນີ້ທັງສີ່ນີ້ນີ້ທຸກຄົນ ເຈົ້າດຽວນີ້ໄດ້ເນາະ ໄດ້ປາຈົກສອງໂຕ ໄດ້ປາຈົກສາມໂຕ ເພິ່ນວ່າເນາະ ເພິ່ນຈົກມາກິນໂຕໜຶ່ງວ່າຊັ້ນເດ ໄດ້ປາແຄໂຕໜຶ່ງ ທຸກຄົນເນາະ ມາລຸ້ນກັນດູວ່າປາແຄໂຕນີ້ນີ້ຊິໄດ້ຈັກໂລ ທຸກຄົນ ເດົາເບິ່ງດູ ໃຜທີ່ມັກກິນປາແຄນີ້ ເດົາປາແຄໄດ້ບໍ່ວ່າປາແຄໂຕນີ້ໄດ້ຈັກໂລເນາະ ປາຈົກສອງໂຕນີ້ໄດ້ຈັກໂລເນາະ ຊີ້ຫັ້ນນະເນາະ ມາເບິ່ງນຳກັນ ເຂົາມາສົ່ງສາວແປ້ງເນາະ ເຂົາເຈົ້າມາສົ່ງສາວແປ້ງ ສາວແປ້ງກໍຈະເອົາຂຶ້ນຊິງເນາະ ກະປາສາວແປ້ງຫັ້ນ ສາວແປ້ງກໍໄລ່ໝ່ອງຄືກັນເດີທຸກຄົນເນາະ ກາງໝ່ອງຄືກັນ ແຕ່ວ່າລູກຄ້າຫຼາຍບໍ່ພໍກັນເນາະ ລູກຄ້າປະຈຳກໍຈະມາສັ່ງມາຊື້ ເພາະວ່າໄດ້ປາສົດໆ ໂອ້ ໄດ້ 4 ໂລປາຍທຸກຄົນ ໂຕນີ້ເນາະ ອັນປາຈິເບິ່ງເດັ່ງດຶງເດັ່ງດຶງດີກໍທຸກຄົນ ເປັນໜຸ່ມໆ ປາແຄນະເນາະ ປາຈົກນີ້ມັນກໍຈະມີເກັດ ມັນກໍຈະແບບບໍ່ໜຸ່ມປານໃດເນາະ ໂຕນີ້ເດ ໄດ້ຈັກກິໂລທຸກຄົນ ຈະມີ 5 ໂລເຄິ່ງເນາະ ຈະມີ 5 ໂລເຄິ່ງກັບ 4 ໂລ 9 ນະທຸກຄົນເນາະ ໂອ້ ເພິ່ນກໍໄດ້ເງິນຫຼາຍເຕີບເນາະ ເຊົ້ານີ້ ອັນທັງໄລ່ມື້ຄືນເນາະ ໄລ່ມື້ຄືນຫັ້ນຈະເອົາມາຂາຍຕອນນີ້ເນາະ ຕອນເຊົ້າ ແລ້ວກໍຈະມີຊ່ວງຕອນສວຍແດ່ ກັບຕອນແລງແດ່ທຸກຄົນ ຈັ່ງແມ່ນໝານສະອອນ ຊະນະຄາມປາຫຼາຍໆ ໃຜມາຊະນະຄາມຊ່ວງນີ້ຫັ້ນ ອອນຊອນໄດ້ກິນປາທຸກຄົນ ບໍ່ຕ້ອງຖ້າຕ້ອງຄອງເນາະ ໄດ້ມາຕະຫຼອດເນາະ ໃຜຢາກກິນປາແຊບປາສົດແລ້ວ ມາຢາມຊະນະຄາມເດີທຸກຄົນເດີ ພຸ້ນນະ ເຫັນເວົ້າແຕ່ຊະນະຄາມ ຊະນະຄາມຢູ່ໃສເນາະທຸກຄົນ ຊະນະຄາມ ແລ້ວກໍຂ້າມກັບຊຽງຄານເນາະ ບ້ານນ້ອຍ ແກ້ງຂຸດຄູ ອີ່ຫຍັງຊີ້ເນາະ ມາຂ້າມມາຝັ່ງລາວແລ້ວແມ່ນຊະນະຄາມເລີຍເນາະ ກະອາໄສຊາວປະມົງ ຫຼືວ່າອັນຄົນຢູ່ທີ່ແຄມຂອງນີ້ກະໄລ່ໝ່ອງທຸກຄົນເນາະ ແຕ່ວ່າຊ່ວງນີ້ກະຖືວ່າປາຂຶ້ນເນາະ ປາຂຶ້ນປາໝານ ຜູ້ບໍ່ເຄີຍໄດ້ກະໄດ້ເນາະ ແບບໄດ້ເກືອບໝົດທຸກຄົນເລີຍ ໄດ້ໝົດທຸກຄົນເນາະ ຜູ້ໝານແດ່ກະສີ່ໂຕຫ້າໂຕເນາະ ຕໍ່ຖ້ຽວໜຶ່ງຫັ້ນນະເນາະ ບາງຜູ້ບໍ່ໝານກະໂຕໜຶ່ງສອງໂຕໄປຊັ້ນແຫຼະທຸກຄົນເນາະ ອັນນີ້ຊິຝາກໄປນະຄອນຫຼວງວຽງຈັນພຸ້ນທຸກຄົນເນາະ ກະໄລຍະເດີນທາງກະ 3 ຊົ່ວໂມງ ຊິກະຕ້ອງໄດ້ໂລນຳກ່ອນໃສ່ທຸກຄົນ ອອນຊອນກະຍັງວ່າ ມາເດີທຸກຄົນ ຂ້າມມາກິນປາຢູ່ຝັ່ງລາວ ປາແຊບປາສົດກັນເລີຍ.